ຫ້ອງຮຽນສອນວັດທະນະທຳການປຸງຊາທີ່ແຂວງລາວກາຍ ສາທາລະນະລັດສັງຄົມນິຍົມຫວຽດນາມ. ຢູ່ເຂດພູສູງຊວຍຢາງ ແຂວງລາວກາຍ ຂອງສາທາລະນະລັດສັງຄົມນິຍົມຫວຽດນາມ, ພວກນ້ອງນັກຮຽນນອກຈາກຊົ່ວໂມງຮຽນໃນໂຮງຮຽນແລ້ວ, ເຂົາເຈົ້າຍັງໄດ້ມີການເຄື່ອນໄຫວຫຼາຍຢ່າງທີ່ເປັນເອກະລັກສະເພາະຂອງທ້ອງຖິ່ນ. ໜຶ່ງໃນນັ້ນກໍແມ່ນການຮຽນຮູ້ວິທີການປຸງຊາ, ເຊິ່ງເປັນວິທີວັດທະນະທຳສະເພາະຂອງທ້ອງຖິ່ນ. ຄອບຄົວທ້າວຫງຽນເປັນຈຸດໜຶ່ງທີ່ເຄີຍໃຫ້ນັກທ່ອງທ່ຽວໄດ້ມາພັກເຊົາຢູ່ທີ່ເມືອງຊວຍຢາງ. ສະນັ້ນ, ໃນທ້ອງຖິ່ນຊານີ້ກໍໄດ້ນຳໃຊ້ເປັນສະຖານທີ່ນຳສະເໜີຊາສານຕຽນ ທີ່ມີຊື່ສຽງຂອງທ້ອງຖິ່ນ ຂອງນັກທ່ອງທ່ຽວທີ່ໄດ້ຊິມລົດຊາດ ແລະ ທຸກໆຕອນແລງວັນເສົາ, ທ້າວຫງຽຈະເຕົ້າໂຮມພວກນ້ອງນັກຮຽນພາຍໃນໝູ່ບ້ານມາເຮືອນຂອງຕົນເອງ ເພື່ອສອນວິທີການປຸງຊາໃຫ້ເຂົາເຈົ້າ. ທ້າວຫງຽໃຫ້ຮູ້ຕື່ມອີກວ່າ, ນອກຈາກການສອນປຸງຊາແລ້ວ, ພວກນ້ອງນັກຮຽນຍັງໄດ້ຮຽນຮູ້ວິທີການເປົ່າປີ່ຕື່ມອີກ, ເຊິ່ງນີ້ເປັນເຄື່ອງດົນຕີພື້ນເມືອງໜຶ່ງທີ່ພວກນ້ອງນັກຮຽນຫຼາຍຄົນຍັງບໍ່ຮູ້ນຳໃຊ້. ຜ່ານການຮຽນຮູ້ວິທີການປຸງຊາ, ພວກນ້ອງນັກຮຽນຫຼາຍຄົນກ່າວວ່າ ນີ້ເປັນວິທີການໜຶ່ງທີ່ໄດ້ຊ່ວຍໃຫ້ພວກນ້ອງເຂົ້າໃຈເລິກເຊິ່ງກ່ຽວກັບບ້ານເກີດເມືອງນອນຂອງຕົນ ແລະ ການຮຽນຮູ້ແມ່ນເພື່ອຍົກສູງຄຸນຄ່າວັດທະນະທຳຂອງຜະລິດຕະພັນທ້ອງຖິ່ນ, ເຮັດໃຫ້ພວກນ້ອງມີຄວາມຮັກຫອມບ້ານເກີດເມືອງນອນຂອງຕົນຫຼາຍຂຶ້ນ, ຮັກທຳມະຊາດ ແລະ ຜະລິດຕະພັນຂອງທ້ອງຖິ່ນກໍໄດ້ຮັບການເລີ່ມຕົ້ນຈາກຫ້ອງຮຽນຄືແນວນີ້. ປັດຈຸບັນທ້ອງຖິ່ນຊວຍຢາງໄດ້ມີຫ້ອງຮຽນການປຸງຊາຫຼາຍສະຖານທີ່. ບັນດາສະຖານທີ່ນີ້ບໍ່ພຽງແຕ່ໃຫ້ຜູ້ຮຽນໄດ້ມີຄວາມຮັບຮູ້ເທົ່ານັ້ນ, ແຕ່ຜູ້ສອນກໍໄດ້ຮ່ຳຮຽນຄວາມຮູ້ຕື່ມ ສິ່ງທີ່ຕົນເອງຍັງບໍ່ທັນຮຽນຮູ້, ຍ້ອນໄດ້ມີຄູອາຈານຈາກແຂວງລົງມາສອນ ແລະ ຍັງໄດ້ຮຽນຮູ້ຈາກແຂກຄົນ ແລະ ນັກທ່ອງທ່ຽວຕື່ມອີກ.